ຕ້ອງເຫັນສິ່ງທັງປວງເປັນອະນັດຕາ. ຖ້າຜູ້ໃດກໍຕາມທີ່ຍັງບໍ່ເຫັນລາຍລະອຽດໃນຈຸດນີ້, ເຫັນຢູ່ວ່າຂັນຫ້າເປັນອະນັດຕາ, ແຕ່ໄປສຳຄັນວ່າມີສິ່ງໜຶ່ງທີ່ເປັນພວກເຮົາຢູ່ນອກຂັນຫ້າ ທີ່ເປັນອັດຕາ, ກໍຍັງເຂົ້າເຄືອຂ່າຍລະບົບຂອງອັດຕາຢູ່ດີ, ບໍ່ສາມາດວິດຈາກອັດຕາໄປໄດ້. ສະນັ້ນໃນພະສູດນີ້ ພະພຸດທະເຈົ້າຈຶ່ງກ່າວສອນວ່າ ນະ ໂດຍຈິງໂດຍແທ້ ຈະຫາຄຳວ່າສັດ ບຸກຄົນ ຕົວຕົນ ເຮົາເຂົາແບບຖາວອນ ແບບໄປຍຶດເອົາວ່ານີ້ເປັນພວກເຮົາແບບຖາວອນນັ້ນ ບໍ່ມີເລີຍ ບໍ່ມີເລີຍ. ສະນັ້ນເຮົາຈະເຫັນໄດ້ຊັດເຈນວ່າມັນກໍມີແຄ່ທຸກນີ້ທີ່ເກີດຂຶ້ນ ເພາະມີເຫດປັດໄຈ ແລະ ທຸກນີ້ກໍດັບລົງໄປ ເພາະໝົດເຫດແລ້ວ ໝົດເຊື້ອແລ້ວ. ສະນັ້ນໃນພະສູດ ໃນບາງພະສູດ ພະພຸດທະເຈົ້າເພິ່ນຈຶ່ງກ່າວອະທິບາຍວ່າ ນາມຮູບດັບສະໜິດ ບໍ່ເຫຼືອໃນທີ່ໃດ. ນາມຮູບຄືຫຍັງ? ນາມຮູບກໍຄືຂັນຫ້າ ຫຼືວ່າທຸກນັ້ນແຫຼະ. ນາມຮູບດັບສະໜິດບໍ່ມີເຫຼືອໃນທີ່ໃດ. ດາວສຸກດາວເສົາກໍບໍ່ສ່ອງແສງ, ດວງຈັນດວງອາທິດບໍ່ປາກົດ, ບໍ່ປາກົດມີການມາ, ບໍ່ປາກົດມີການໄປ, ບໍ່ປາກົດມີການເຄື່ອນ ຫຼື ການເກີດຂຶ້ນ. ສະນັ້ນ ຫຼັກໃນການອະທິບາຍນິບພານັງ ຫຼືວ່ານິບພານທີ່ຊັດເຈນທີ່ສຸດທີ່ພະພຸດທະເຈົ້າຊົງອະທິບາຍ ກໍຄືເໝືອນກັບໄຟທີ່ດັບລົງເພາະໝົດເຊື້ອ. ອາການນີ້ຄືສຳຄັນເລີຍນະ, ໄຟດັບລົງເພາະໝົດເຊື້ອ. ບາງຄົນກໍຈະໄປຕັ້ງຄຳຖາມ ແລ້ວຊັ້ນຖ້າບໍ່ມີອີ່ຫຍັງເປັນເຮົາ ແລ້ວໄຟນີ້ມາຈາກໃສ? ຢ່າລືມວ່າໄຟຄືທຳມະຊາດ, ມັນບໍ່ໄດ້ເກີດເອງດອກ ແລະ ບໍ່ມີຜູ້ໃດເປັນຄົນສ້າງໃຫ້ມັນເກີດ, ແຕ່ມັນອາໄສເຫດປັດໄຈໃນການເກີດ. ເຮົາເຄີຍເຫັນໄຟປ່າຢູ່ບໍ ແລ້ວມັນເກີດຂຶ້ນໂດຍບໍ່ມີຄົນຈູດບໍ? ເກີດຈາກທຳມະຊາດ ເຄີຍມີບໍ? ເຄີຍ. ບໍ່ວ່າຈະເປັນແສງຂອງດວງອາທິດເນີ້ຍ ທີ່ມັນຮ້ອນຈັດແຮງກ້າເນີ້ຍ ກະທົບກັບຜິວນ້ຳ ສະທ້ອນໄປໃສ່ໃບໄມ້ແຫ້ງ ເປັນຕົ້ນ. ເຊິ່ງອາການເຫຼົ່ານີ້ ຖ້າມັນເກີດຊ້ຳໆໆໆ ດ້ວຍເຫດປັດໄຈຫຼາຍຢ່າງທີ່ເອື້ອອຳນວຍ ລະບົບດິນຟ້າອາກາດແຫ້ງບໍ່ຊື້ນ ອີ່ຫຍັງຕ່າງໆກໍແລ້ວແຕ່ ກໍເກີດເປັນໄຟປ່າ. ທີນີ້ໄຟດວງນີ້ກໍປາກົດເກີດຂຶ້ນຍາວນານໄໝ້ຈົນມາເລື້ອຍໆ ຈົນເກີດຄວາມສຳຄັນ ເກີດຄວາມເຫັນວ່າເຮົາເປັນໄຟ, ໄຟເປັນເຮົາ, ເຮົາກຳເປັນຄົນໄໝ້, ເຮົາເປັນຄົນເຮັດໃຫ້ໄໝ້, ເຮົາກຳລັງໄໝ້ຂຶ້ນມາ. ສະນັ້ນເຊື້ອໃນທີ່ນີ້ອະທິບາຍດ້ວຍກິເລດນະ, ນ້ຳມັນນັ້ນນະ ໝາຍເຖິງກິເລດ ພ້ອມດ້ວຍໄສ້ ແລະ ກໍໄຟທີ່ມັນລຸກໂຫມຢູ່. ພະພຸດທະເຈົ້າຈຶ່ງກ່າວກັບສຸນະຄະຕະວ່າ ລາວໄປຖາມພະພຸດທະເຈົ້າເດ້ວ່າ ພະອະລະຫັນ ຫຼືວ່າສັດເນີ້ຍ ຕາຍແລ້ວເກີດບໍ່? ຕາຍແລ້ວບໍ່ເກີດບໍ່? ຢ່າງນີ້ເປັນຕົ້ນ. ລາວໄປຖາມເດ້ວ່າ ພະອະລະຫັນຕາຍແລ້ວເກີດບໍ່? ຕາຍແລ້ວບໍ່ເກີດບໍ່? ເກີດກໍແມ່ນ ບໍ່ເກີດກໍແມ່ນ ຈັ່ງຊີ້ບໍ່? ເກີດກໍບໍ່ແມ່ນ ບໍ່ເກີດກໍບໍ່ແມ່ນ ຈັ່ງຊັ້ນບໍ່? ຈັ່ງຊີ້ນະ. ລາວກໍໄປຖາມຄຳຖາມພະພຸດທະເຈົ້າ. ເຊິ່ງພະພຸດທະເຈົ້າອະທິບາຍໃຫ້ລາວເຫັນຈັ່ງຊີ້ວ່າ ໄຟທີ່ດັບລົງຕອນນີ້ເນີ້ຍ ດັບລົງປັບໄປແລ້ວ ແລ້ວເຮົາໄປຕັ້ງຄຳຖາມມັນວ່າ ໄອ້ໄຟທີ່ດັບນີ້ ມັນໄປທິດຕາເວັນຕົກ ມັນໄປທິດຕາເວັນອອກ ມັນໄປທິດເໜືອ ຫຼື ໄປທິດໃຕ້ຫວາ? ໄອ້ໄຟທີ່ມັນດັບໄປແລ້ວເນີ້ຍ ມັນໄປມັນມາບໍ່? ມັນໄປເກີດຢູ່ໃສບໍ່? ມັນໄປເປັນອີ່ຫຍັງບໍ່? ແລະ ມີອີ່ຫຍັງໄປເປັນມັນບໍ່? ກໍບໍ່. ດັບກໍຄືດັບ. ເຫັນບໍ່? ກໍເໝືອນກັນນີ້ແຫຼະນະ. ມີແຕ່ຄົນໂງ່ເທົ່ານັ້ນ ພຸດທະເຈົ້າບອກເດ້ນະ ທີ່ຄືບໍ່ມີປັນຍາເທົ່ານັ້ນນະ ທີ່ໄປຊອກຫາຖາມວ່າໄຟດັບແລ້ວໄປໃສ? ໄປເກີດຢູ່ໃສ? ໄປເປັນອີ່ຫຍັງ? ເພາະດັບກໍຄືດັບ ນັ້ນເອີ້ນວ່ານິໂຣທະ ຄືດັບສະໜິດ. ດັບເພາະໝົດເຊື້ອ ບໍ່ມີອັນໃດໃຫ້ໄປມີໄປເປັນຕໍ່ໄປອີກ. ສະນັ້ນ ຖ້າຜູ້ໃດມີການກ່າວສອນກັນວ່າດັບໄປແລ້ວ ແລະ ມີອັນໃດອັນໜຶ່ງອອກໄປເປັນອັນໃດອັນໜຶ່ງອີກ ສະແດງວ່າມັນຍັງບໍ່ດັບ ເພາະມັນຍັງມີອັນໃດໜຶ່ງທີ່ຕ້ອງໄປເປັນອັນໃດອັນໜຶ່ງອີກຢູ່. ເຫັນບໍ່? ສະນັ້ນ ດັບກໍຄືດັບ ບໍ່ມີຫຍັງເປັນຄົນດັບ ບໍ່ມີຫຍັງໄປດັບ ມັນກໍຄືການດັບລົງເພາະເຊື້ອໝົດນັ້ນເອງ. ນັ້ນຄືຂະບວນການດັບລົງຂອງຄວາມທຸກ. ສະນັ້ນ ເປົ້າໝາຍໃນການບວດໃນພຸດທະສາສະໜາ ບວດມາເພື່ອຮຽນຮູ້ທຸກ ແລະ ເພື່ອເຮັດໃຫ້ທຸກນີ້ມັນດັບ. ເພື່ອກະທຳທີ່ສຸດແຫ່ງທຸກ ກໍຄືເພື່ອເຮັດໃຫ້ທຸກນີ້ດັບລົງໂດຍບໍ່ກັບກຳເລີບອີກ. ເປົ້າໝາຍມີແຄ່ນີ້. ມາຮຽນຮູ້ວ່າທຸກຄືອັນໃດ ແລະ ກະທຳທຸກໃຫ້ມອດລົງ ແລະ ບໍ່ກັບກຳເລີບອີກ. ນັ້ນເປົ້າໝາຍມີແຄ່ນັ້ນເລີຍ. ນີ້ຈຶ່ງຢາກຈະມາອະທິບາຍ ແລ້ວກໍຂະຫຍາຍຄວາມໃຫ້ເຮົາເຂົ້າໃຈວ່າ ໃນປະຕິດຈະສະມຸບບາດມັນມີແຄ່ສອງສາຍນີ້ ຄືສາຍເກີດ ແລ້ວກໍສາຍດັບ. ສາຍເກີດຄືຂະບວນການເກີດຂຶ້ນຂອງຄວາມທຸກ ກໍຄືຂັນຫ້າ. ສາຍດັບກໍຄືຂະບວນການດັບລົງຂອງຄວາມທຸກ ກໍຄືຂັນຫ້າ. ນັ້ນກໍໝາຍຄວາມວ່າມີແຄ່ທຸກທີ່ເກີດ ແລະ ມີແຄ່ທຸກທີ່ ດັບລົງເພາະໝົດເຫດ ແລະ ປັດໄຈ. ສະນັ້ນ ຜູ້ໃດກໍຕາມທີ່ສາມາດກ້າວລ່ວງຄວາມເຫັນຜິດວ່າສິ່ງທັງປວງເປັນຕົນ, ທຸກຢ່າງໃນໂລກນີ້ ເຂົາຈະບໍ່ມີຄວາມເຫັນວ່າເປັນຕົນ, ເປັນຂອງຕົນ, ເປັນຕົວເປັນຕົນຂອງຕົນ. ແມ່ນຢູ່ວ່າເຫັນຂັນຫ້າບໍ່ແມ່ນຕົນ, ແຕ່ກໍໄປຍຶດເອົາຢ່າງອື່ນອີກຢູ່ນອກຂັນຫ້າວ່າເປັນຕົນ ກໍຍັງໃຊ້ບໍ່ໄດ້. ເຖິງແມ່ນຈະໄປຍຶດວ່າສິ່ງນັ້ນເປັນສິ່ງສິ່ງໜຶ່ງ, ສິ່ງນັ້ນເປັນສັດຕະໃນ, ສິ່ງນັ້ນເປັນນິບພານ, ເປັນອະມະຕະບໍ່ຕາຍ, ເປັນຈິດ, ເປັນສິ່ງທີ່ເປັນນິລັນ ຫຍັງກໍແລ້ວແຕ່ ອອກຈາກລະບົບນີ້ ກໍລອງເອົາໄປສົມທຽບກັບລະບົບປະຕິດຈະເບິ່ງວ່າ ມັນມີບໍ່ທີ່ພະເຈົ້າຊົງສອນວ່າສິ່ງໃດທີ່ບໍ່ທ່ຽງ ທີ່ບໍ່ຕາຍນອກຈາກນິບພານ? ນິບພານມັນເປັນຂອງທ່ຽງດ້ວຍບໍລິບົດທີ່ບໍ່ມີອັນໃດໄປເກີດ, ບໍ່ມີອັນໃດມາຈາກມັນ, ບໍ່ມີອັນໃດເຄື່ອນ, ບໍ່ມີອັນໃດເປັນ. ມັນຈຶ່ງມີບາງອົງບາງທ່ານເພິ່ນໄປສອນວ່າ ມັນມີພວກເຮົາທີ່ເປັນສະພາວະເດີມ ອອກມາແລ້ວກໍມາຫຼົງວິນຍານ ແລ້ວກໍມາຫຼົງຂັນຫ້າ. ຫຼັງຈາກນັ້ນພວກເຮົາປະຕິບັດແລ້ວ ພວກເຮົາກໍຈະກັບໄປສູ່ຄວາມເປັນສະພາວະເດີມ. ຄັນຖ້າສະພາວະເດີມຂອງທ່ານຄືນິບພານ, ນັ້ນໝາຍຄວາມວ່ານິບພານຍັງມີການມາ, ນິບພານຍັງມີການໄປ, ມີການເຄື່ອນ, ມີການຈຸຕິ, ມີການອຸບັດ, ສະແດງວ່ານິບພານກໍບໍ່ໄດ້ເປັນຂອງທ່ຽງ, ເພາະສາມາດມາໄດ້. ແລະ ທ່ານໝັ້ນໃຈໄດ້ແນວໃດວ່າໃນອະນາຄົດທ່ານຈະບໍ່ອອກມາອີກ? ເພາະຂະໜາດເມື່ອກ່ອນມັນຍັງອອກມາແລ້ວ ຈຶ່ງເຮັດໃຫ້ທ່ານກັບໄປ. ສະນັ້ນ ລະບົບຄຳເວົ້າຂອງພະເຈົ້າໃຊ້ບໍ່ໄດ້ເລີຍ. ປະຕິດຈະສົມບາດກໍໃຊ້ບໍ່ໄດ້. ນັ້ນໝາຍຄວາມວ່າຜູ້ໃດກໍຕາມທີ່ຈະສອນແບບນີ້ໄດ້ ຕ້ອງລົ້ມເລີກພະໄຕປິດົກທັງໝົດ, ບໍ່ໃຫ້ເຊື່ອພະໄຕປິດົກ, ບໍ່ໃຫ້ເຊື່ອຄຳສອນຂອງພະພຸດທະເຈົ້າໃນພະໄຕປິດົກ, ຕ້ອງເອົາຄຳຂອງຂ້ອຍເທົ່ານັ້ນ ຈັ່ງຄ່ອຍສາມາດໃຊ້ຕັກກະນີ້ໄດ້. ແຕ່ຖ້າຍັງເຊື່ອໝັ້ນ ແລະ ຍຶດຖືໃນພະໄຕປິດົກ ແລ້ວເອົາມາປຽບເປີຍ, ເຮົາຈະເຫັນໄດ້ເລີຍວ່າມັນບໍ່ສົມເຫດສົມຜົນ. ກໍຂໍອະນຸໂມທະນາເນາະ ນຳພວກເຮົາເບິດທຸກຄົນເດີ ກໍພາກັນໃຊ້ໂຍນິໂສມະນະສິການ ພິຈາລະນາໃຄ່ຄວນໃຫ້ລະອຽດຮອບຄອບ ໃຫ້ຖີ່ຖ້ວນ ແລ້ວຄ່ອຍປັກໃຈເຊື່ອ ກ່ອນຈະບໍ່ກະທຳຄວາມພິນາດຊິບຫາຍໃຫ້ແກ່ຕົນເອງໃນພາຍຫຼັງ. ກໍຂໍອະນຸໂມທະນາ ແລ້ວກໍຂໍຍຸຕິກັນເອົາໄວ້ເນາະ ສຳລັບນີ້.